ວິທີການສ້າງ Google Form. ດັ່ງນັ້ນ ທຸກທ່ານກ່ອນຈະໄປສູ່ Google Form ນີ້ ຈະຕ້ອງ ໜຶ່ງ ຈະຕ້ອງມີອີເມວທີ່ເປັນຂອງ Gmail ກ່ອນ ຫຼື Google ກ່ອນ. ຫຼັງຈາກທ່ານມີອີເມວແລ້ວ ໃຫ້ລັອກອິນເຂົ້າມາໃນອີເມວຂອງທ່ານ. ອັນນີ້ຄືໜ້າຕາຂອງອີເມວທີ່ລັອກອິນເຂົ້າມາແລ້ວ. ຢູ່ໃນນີ້ມີຫຍັງແດ່? ອັນນີ້ໃນຜ່ານໆກໍເວົ້າເຖິງມັນເນາະ. ມັນຈະມີການຕັ້ງຄ່າຂອງອີເມວຂອງທ່ານ, ມີ Gemini ເນາະ. ອັນນີ້ Gemini ຕົວນີ້ໄດ້ເສຍເງິນເດີ. ຖ້າພວກທ່ານຢາກໃຊ້ Gemini ຟຣີ ໃຫ້ເຂົ້າຕົວນີ້ ເກົ້າປຸ່ມນີ້ ເຫັນບໍ່? Gemini ຕົວນີ້ ຕົວນີ້ຈະແມ່ນ Gemini ທີ່ຢູ່ໃນອີເມວຂອງເຮົາ ໃຊ້ຟຣີເນາະ. ຂ້າພະເຈົ້າລອງໃຊ້ແລ້ວກໍໂອເຄຢູ່ສົມຄວນ. ບັດນີ້ໜ້າຢູ່ໃນປຸ່ມຕົວນີ້ເຂົາເອີ້ນວ່າ ເກົ້າດອດ ເກົ້າປຸ່ມນີ້ນະ ເຂົາເອີ້ນວ່າແອັບພລິເຄຊັນ ຫຼືວ່າເຄື່ອງມືທີ່ໃຊ້ສຳລັບໄວ້ໃຊ້ຢູ່ໃນ Google ເນາະ. Google ນີ້ທີ່ຈິງມັນຄ້າຍໆໂປຣແກຣມ ມັນຄ້າຍໆຄືຕະຫຼາດອັນໜຶ່ງທີ່ມັນປະກອບດ້ວຍຫຼາຍໆຊອບແວເນາະ. ຢູ່ໃນນີ້ຈະມີພາກສ່ວນທີ່ເປັນ ໜຶ່ງ ອັນນີ້ກ່ຽວກັບຂໍ້ມູນກ່ຽວກັບ account ອີເມວຂອງເຮົາ. ອັນນີ້ຄື Drive ຫຼືວ່າບ່ອນເກັບຂໍ້ມູນຕ່າງໆ. ເວລາເຮົາສະໝັກເມວແລ້ວ ເຮົາຈະມີບ່ອນເກັບຂໍ້ມູນຢູ່ປະມານ 15 ກິກ. ຂໍ້ມູນຢູ່ນີ້ລວມທັງອີເມວອີ່ຫຍັງຕ່າງໆທີ່ມັນສົ່ງມາ ມັນຈະຢູ່ໃນນີ້ໝົດ. ຕໍ່ມາກໍຄືພາກສ່ວນອີເມວ ນີ້ໄວ້ຮັບສົ່ງເນາະ ຈົດໝາຍອີເລັກໂທຣນິກ. ສ່ວນອັນນີ້ຄື AI ເປັນຕົວຊ່ວຍເນາະ. ສຳລັບຕົວນີ້ແມ່ນໄວ້ສຳລັບເບິ່ງແຜນທີ່ເນາະ Google Map ເຮົາສາມາດຊອກຫາຮ້ານອີ່ຫຍັງຕ່າງໆ ທີ່ບາງຄົນໄດ້ລົງທະບຽນເຂົ້າ Google ກໍສາມາດຊອກໄດ້. ຢູ່ລາວກໍເຮັດໄດ້ຄືກັນເນາະ ຊອກຫາໄດ້. ຫຼືວ່າພວກທ່ານມີຮ້ານຂາຍເຄື່ອງອີ່ຫຍັງ ຢາກປັກເນາະ ປັກທີ່ຢູ່ຂອງຮ້ານຂອງທ່ານເຂົ້າໄປຢູ່ໃນ Google ທ່ານກໍມາສ້າງຢູ່ໃນ Google Map ນີ້ໄດ້ເນາະ. ອັນນີ້ສຳລັບໄວ້ຊອກຫາຂໍ້ມູນ. ນອກຈາກນັ້ນກໍມີຈັດ ເຂົາເອີ້ນແຜນປະຕິທິນ, ຂ່າວ ແລ້ວກໍກ່ຽວກັບການເກັບຂໍ້ມູນຂອງຮູບພາບ. ກໍລະນີ Google ນີ້ຂອງທ່ານນີ້ໄປຜູກກັບໂທລະສັບ ແລ້ວໂທລະສັບທ່ານໃຊ້ອິນເຕີເນັດເນາະ ຮູບຕ່າງໆມັນຈະມາເກັບຢູ່ໃນໂຟໂຕ້ນີ້. ເຊິ່ງໂຟໂຕ້ນີ້ຈະໃຊ້ເນື້ອທີ່ດຽວກັນກັບ Drive ເນາະ. ດັ່ງນັ້ນ ເຫັນບໍ່ວ່າຖ້າຜູ້ໃຊ້ຕົວນີ້ມັນມັກເຕັມແຮງໄວ ເພາະມັນ 15 ກິກ. ດັ່ງນັ້ນຕ້ອງໄດ້ຊື້ເພີ່ມ. ຕໍ່ມາ ອັນນີ້ຄືພາກສ່ວນທີ່ເຮົາໃຊ້ໃນວຽກເຮົາ ຈະມີຫຍັງແດ່? Meet ນີ້ກໍຄືມັນແມ່ນກ່ຽວກັບໃຊ້ການມີດຕິ້ງ ມີດຕິ້ງແບບອອນລາຍເນາະ ປະຊຸມອອນລາຍນະ ປະຊຸມທາງໄກ ໂດຍທີ່ວ່າຕ້ອງຮັບປະກັນອິນເຕີເນັດມັນໄວ. ຂໍ້ດີຂອງມັນກໍຄືເຮົາໃຊ້ 3-4 ຊົ່ວໂມງກໍບໍ່ເປັນຫຍັງ. ກໍຂໍ້ເສຍຂອງມັນກໍຄືຈຳນວນຖ້າກາຍ 100 ບໍ່ໄດ້ ມັນຕ້ອງຫຼຸດ 100 ລົງມາ. ອັນນີ້ Google Translation ກໍຮູ້ແລ້ວນະ ທຸກຄົນຮູ້ວ່າໃຊ້ສຳລັບແປພາສາ. ພວກທ່ານຖ່າຍຮູບເຮັດຫຍັງ ເປີດຂຶ້ນມາໃນມືຖືແລ້ວຖ່າຍຮູບ ມັນກໍແປຈາກ ແປນັ້ນມາເປັນພາສາທີ່ເຮົາເຂົ້າໃຈໄດ້ເນາະ. ເຊັ່ນວ່າແປຈີນເປັນລາວ ແປຈີນເປັນອັງກິດ ຫຼືວ່າແປອັງກິດມາເປັນໄທ. ອັນນີ້ຄືວິດີໂອເນາະ. ສຳລັບອັນນີ້ຄື Excel ນະ Excel ໃນຮູບແບບຂອງ Google ເນາະ ເອີ້ນວ່າ Google Sheet. ສຳລັບນີ້ຄື Word ເນາະ Microsoft Word ແຕ່ອັນນີ້ມັນແມ່ນຂອງ Google ເນາະ. ອັນນີ້ຄື PowerPoint ເນາະ ເຮົາສາມາດສ້າງ PowerPoint ໄດ້. ກໍລະນີເຮົາບໍ່ມີ PowerPoint ເຮົາກໍໄປສ້າງໃນ Google ແຕ່ຕ້ອງມີອິນເຕີເນັດ. Google One ນີ້ໃຊ້ສຳລັບຊື້ເນື້ອທີ່ ເວົ້າເຖິງການບໍລິຫານຈັດການ Account ເນາະ ຊື້ເນື້ອທີ່ບັນຈຸຂໍ້ມູນຢູ່ໃນ Drive ຂອງເຮົາເນາະ. Shopping ເນາະ ມັນກໍການຊື້ຂາຍຫຍັງ ຮ້ານສິນຄ້າອອນລາຍ. Play ກໍຄ້າຍໆ Play Store ຂອງ App Store ເນາະ ມັນຈະມີໂປຣແກຣມຕ່າງໆຢູ່ໃນ ບາງໂຕກໍຟຣີ ບາງໂຕກໍໃຫ້ເສຍເງິນເນາະ. ພວກ Finance ພວກນີ້ຂ້າພະເຈົ້າບໍ່ເຄີຍໃຊ້ເນາະ. ສ່ວນ Classroom ນີ້ແມ່ນ ສົມມຸດວ່ານີ້ແຫຼະ ຍຸກນີ້ມັນນ້ຳມັນແພງ ເຮົາຊິໃຊ້ສອນອອນລາຍ ເຮົາກໍຈັດເນາະ ເອົາເຮັດ Google Form ຫຼືວ່າເຮັດວິດີໂອ ແລ້ວເອົາດຶງຈາກ YouTube ມາລິງໃສ່ Classroom ນີ້ ແລ້ວຜູ້ໃດເຂົ້າມາເຮັດວຽກບ້ານນະ ມອບວຽກບ້ານກໍສາມາດ ກໍຄືນັ້ນແຫຼະ ກໍຄືຫ້ອງຮຽນແຫຼະ ເອີ້ນວ່າ Google Classroom ສາມາດກວດກາອີ່ຫຍັງໄດ້ນີ້ ວ່ານັກຮຽນເຂົ້າມາຮຽນບໍ່ ຫຼືບໍ່ມາຮຽນ ໂດຍທີ່ວ່າບໍ່ຕ້ອງຈຳເປັນມາຂຶ້ນຫ້ອງສອນ. ແຊັດນີ້ໄວ້ສຳລັບລົມກັນເນາະ. ກໍລະນີວ່າເຮົາກໍມີອີເມວ Google ໝູ່ກໍມີອີເມວ Google ເຮົາຂຽນລົມກັນ ສົ່ງໄຟລ໌ ສົ່ງຫຍັງທາງນີ້ໄດ້ເນາະ. ອັນນີ້ກໍ Google Earth ເນາະ. ບັດນີ້ Google Form ເຮົາຢູ່ໃສເນາະ? ອີກໜ້ອຍໜຶ່ງຜ່ານມານີ້ Contact ກັບ Book ເນາະ. ອັນນີ້ເຮົາບັນທຶກຕ່າງໆ Contact ກໍຄືກໍລະນີພວກທ່ານລິງໃສ່ກັບໂທລະສັບເນາະ ອີເມວຂອງ Google ນີ້ເຂົ້າໃນນີ້ ແລ້ວໄປເຊື່ອມຕໍ່ກັບໂທລະສັບເນາະ. ຂໍ້ມູນບັນທຶກເບີຕິດຕໍ່ຢູ່ໃນໂທລະສັບ ອັນນັ້ນມັນຈະເຂົ້າມາຢູ່ໃນ Google ນີ້ເນາະ. ດັ່ງນັ້ນເວລາເຮົາຍ້າຍໂທລະສັບ ປ່ຽນໂທລະສັບ ເບີໂທລະສັບຕ່າງໆທີ່ເຮົາເຄີຍຜູກກັບ Google ໄວ້ ມັນກໍໄປຢູ່ໂທລະສັບໃໝ່ໆເນາະ ໂດຍບໍ່ຕ້ອງມາຕື່ມໃສ່ເນາະ. ບັດນີ້ເຮົາມາເບິ່ງ Google Form ຂອງເຮົາ Google Form ມັນຢູ່ໃສ? ຢູ່ນີ້. ຄັນຜູ້ໃດບໍ່ຮູ້ກໍເບິ່ງສັນຍະລັກສີມ່ວງ ແລ້ວມີສາມເສັ້ນສີຂາວຈຸດທາງໜ້ານີ້ ອັນນີ້ຄື Google Form. ບັດນີ້ຊິເຂົ້າຈັ່ງໃດ? ເຮົາກໍກົດເຂົ້າໄປທີ່ Google Form ນະ, ເລີ່ມການນຳໃຊ້ Google Form. ເຮົາກໍເຂົ້າສູ່ໜ້າຕາຂອງ Google Form ນະ. ອັນນີ້ຄືໜ້າຕາຂອງແບບຟອມທີ່ເຮົາຈະໄປນຳໃຊ້ເນາະ. ດັ່ງນັ້ນຢູ່ໃນແຖບນີ້ມັນຈະມີ ໜຶ່ງ ແມ່ນຊື່ຂອງຟອມຂອງເຮົາ, ບ່ອນຊື່ຂອງມັນ. ສອງ ນີ້ກໍຄືການສ້າງຟອມໃໝ່ເປັນຟອມເປົ່າ. ສຳລັບພາກສ່ວນນີ້, ນີ້ຄືພາກສ່ວນທີ່ວ່າ ກໍລະນີທ່ານຄິດບໍ່ອອກວ່າຊິໃສ່ຮູບອີ່ຫຍັງ, ດີໄຊແບບໃດ, ພວກທ່ານກໍເລືອກທີ່ມັນມີຢູ່ນີ້ແລ້ວ. ແຕ່ຖ້າສົມມຸດທ່ານບໍ່ມັກ, ພວກທ່ານກໍໃສ່ເປັນເປົ່າແລ້ວມາແຕ່ງເອົາເນາະ. ຢູ່ນີ້ຂ້າພະເຈົ້າກໍເຮັດຫຼາຍຟອມ, ມັນມາໃສ່ໂລໂກ້ແບບຟອມສອບຖາມເຂົ້າໄປເນາະ ຕາມທີ່ມັກນະ. ແລ້ວອັນນີ້ກໍມາຈັດລຽງເນາະ ລຳດັບຕາມຕົວໜັງສືເນາະ ແລ້ວກໍບ່ອນທີ່ເກັບເນາະ ເຮົາຢາກໃສ່ໄວ້ ສົມມຸດວ່າຢາກຊອກຫາເກັບໄວ້ກໍເປັນເນາະ. ດັ່ງນັ້ນ ອັນນີ້ຄືຮູບແບບຂອງ Google Form. ອັນນີ້ຢູ່ນີ້ ຢ່າລືມເດີ Google Form ນີ້ ຂໍ້ມູນພວກນີ້ທັງໝົດນີ້ ມັນຈະໄປຢູ່ໃນ Drive. ດັ່ງນັ້ນ ຖ້າທ່ານຕ້ອງການໃຊ້ Google Form ຫຼາຍ ຕ້ອງແບ່ງໃສ່ໂຟເດີຂອງມັນຕ່າງຫາກ ເພື່ອບໍ່ໃຫ້ມັນເກີດການປົນກັນ ເພາະມັນໄປປົນກັບຂໍ້ມູນອື່ນເນາະ ຕ່າງໆ. ດັ່ງນັ້ນ ມັນຕ້ອງໄດ້ຈັດລຽງໃຫ້ເປັນລະບຽບເນາະ. ເຊັ່ນ ຂ້າພະເຈົ້າຊິໃຫ້ເບິ່ງວ່າ ເຫັນບໍ່ ຖ້າເຂົ້າໄປໃນ Drive ຂອງຂ້າພະເຈົ້າ ມັນຈະມີຂໍ້ມູນບັກຫຼາຍໆ. ຖ້າເຮົາບໍ່ຈັດລຽງດີໆ ຟອມມັນກໍມາຢູ່ລ່ອງລອຍຢູ່ໃນເອກະສານອັນນີ້ ສັບສົນ ບໍ່ເປັນລະບຽບເນາະ. ເພື່ອໃຫ້ເກີດເປັນລະບຽບ ເຮົາກໍມາຈັດເນາະ ເຫັນບໍ່? ຖ້າເຮົາເຊບ ເຫັນບໍ່ ບໍ່ເປັນລະບຽບ ເຮົາກໍມາຈັດເຂົ້າໃນຟອມຂອງເຮົາ ໃສ່ໂຟເດີທີ່ມີຊື່ຟອມເນາະ ສ້າງຄຳຖາມຕ່າງໆເນາະ. ອັນນີ້ກໍຄືຍົກຕົວຢ່າງໃນການສ້າງແບບຟອມຕອນຕົ້ນເນາະ.